ແນະນຳໃຫ້ເບິ່ງພີ່ນ້ອງເນາະ. ກ່ອນອື່ນເຮົາກະຂຸດຂຸມເດີພີ່ນ້ອງເດີ ຂຸດຂຸມແລ້ວພີ່ນ້ອງ ເຮົາກໍເອົາຝຸ່ນຄອກເດີພີ່ນ້ອງເດີ ເອົາຝຸ່ນຄອກມາສົມໃສ່ດິນທີ່ເຮົາຂຸດຂຶ້ນມາພີ່ນ້ອງເນາະ. ເອົາມາສົມເຂົ້າກັນພີ່ນ້ອງ ຄົນເຂົ້າກັນ. ໃນເມື່ອໄດ້ແລ້ວພີ່ນ້ອງເນາະ ກໍຕ້ອງເອົາເບ້ຍທຸລຽນມາ ແລ້ວກໍມາຕັດກົ້ນອອກເດີພີ່ນ້ອງເດີ ຕັດກົ້ນຖົງພີ່ນ້ອງ ຕັດອອກພີ່ນ້ອງ. ຖ້າບໍ່ຕັດມັນບໍ່ໄດ້ເດີພີ່ນ້ອງເດີ. ທຸກຄັ້ງທຸກຍາມທຸກຕົ້ນທີ່ປູກລົງດິນ ເຮົາກໍຕ້ອງຕັດພີ່ນ້ອງ. ນີ້ ຕົ້ນນີ້ຮາກງໍຫຼາຍພີ່ນ້ອງ ນີ້ ງໍຫຼາຍຫຼາຍພີ່ນ້ອງ. ນີ້ ຈະໃຫ້ເບິ່ງຈັກໜ່ອຍ ນີ້ ມຸມກ້ອງກະຖືກມົວພີ່ນ້ອງ. ນີ້ພີ່ນ້ອງ ຮາກເຂົາ ເຮົາກໍອະນາໄມອອກພີ່ນ້ອງ ຂູດຖິ້ມເນາະ ບ່ອນມັນງໍມັນຄົດນີ້ພີ່ນ້ອງ ບໍ່ໃຫ້ເອົາໄວ້. ນີ້ ນີ້ພີ່ນ້ອງ ໃຫ້ເບິ່ງ ໂອ້ ງໍຫຼາຍພີ່ນ້ອງເອີຍ. ນີ້ ນີ້ ຮາກບັກໃຫຍ່ພີ່ນ້ອງ ຮາກບັກໃຫຍ່ງໍຫຼາຍໆພີ່ນ້ອງ. ນີ້ພີ່ນ້ອງ ມີແຕ່ຮາກງໍເບິດ ແລ້ວກໍເອົາລົງພີ່ນ້ອງ. ນີ້ ກັບ ນີ້ ໂອ້ ງາມນະພີ່ນ້ອງ ໂຕນີ້ສວຍງາມອະລັງການພີ່ນ້ອງເອີຍ. ນີ້ເນາະ ຕັ້ງໃຫ້ຊື່ໆພີ່ນ້ອງ. ທຸລຽນພື້ນບ້ານນີ້ ຕົ້ນເຂົາຈະຕົງພີ່ນ້ອງ ແຕ່ເຮົາປິ່ນໄປຈັ່ງໃດກໍໄດ້ເນາະ. ໃນເມື່ອນັ້ນເຂົາກໍຈະພັດທະນາການເອງຂອງເຂົາເນາະ ບໍ່ຕ້ອງເລືອກວ່າຕາເວັນຕົກຕາເວັນອອກພີ່ນ້ອງເນາະ. ເອົາມາໃຫ້ເບິ່ງ ເອົາ ເຮົາກໍທຳການຖົມບັດນີ້ພີ່ນ້ອງເນາະ ກຣີດທຸກຢ່າງອອກກ່ອນ. ເອົາທຸກຢ່າງນີ້ອອກຖິ້ມພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍເອົາດິນນີ້ລົງພີ່ນ້ອງ ດິນທີ່ເຮົາຖົມຝຸ່ນໄວ້ນີ້ເນາະ ເປັນຝຸ່ນຄອກພີ່ນ້ອງ ຝຸ່ນສັດ ແບບນີ້ພີ່ນ້ອງ ງ່າຍໆ ວິທີປູກທຸລຽນນີ້ເນາະ. ນີ້ ແບບນີ້ພີ່ນ້ອງ ກໍຖືວ່າຮຽບຮ້ອຍສຳເລັດພີ່ນ້ອງເນາະ. ກໍມີແຕ່ວ່າລໍປະມານ 1 ເດືອນພີ່ນ້ອງ ແລ້ວເອົາປຸ໋ຍເລັ່ງພີ່ນ້ອງເນາະ ຫຼືວ່າປຸ໋ຍເຄມີມາໃສ່ຮອບນີ້ເນາະ ປະມານ 20 ເຊັນພີ່ນ້ອງ ຫຼື 30 ເຊັນເນາະ ອ້ອມໃສ່ພຸ້ນນີ້. ບໍ່ໃຫ້ໃສ່ຫຼາຍພີ່ນ້ອງ ປະມານບວກໜຶ່ງເນາະ. ກໍມີແຕ່ເທົ່ານັ້ນພີ່ນ້ອງ ການປູກທຸລຽນເນາະ. ອັນນີ້ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ.